ນີ້ກໍເປັນອີກມື້ໜຶ່ງເນາະ ທີ່ວ່າເຮົາເດີນທາງໄປເຮັດວຽກເຮັດງານແບບສະບາຍໆເນາະ ຫົນທາງແບບວ່າໂລ່ງໂຈ້ງເລີຍທຸກຄົນເອີຍ. ລົດກໍບໍ່ຫຼາຍປານໃດເນາະ ມື້ນີ້ຫາ. ຂ້ອຍກໍຢາກໃຫ້ມັນເປັນແບບນີ້ທຸກວັນທຸກຄົນເອີຍ. ຄັນອອກມາປະມານ 6-7 ໂມງກໍບໍ່ຕິດເດີ ຍາມໃນຊ່ວງນີ້ເນາະ. ຈັກວ່າຈັ່ງໃດແຫຼະ ລົດກໍ ບາງມື້ກໍ ໂອ້ຍ ຄັນອອກມາລະດັບນີ້ເນາະ ປະມານ 7 ໂມງແລ້ວ ລົດນີ້ແໜ້ນອຽດເລີຍທຸກຄົນ ໄປບໍ່ໄດ້ເລີຍເນາະ. ແຕ່ວ່າມື້ນີ້ຜິດປົກກະຕິທຸກຄົນເອີຍ ລົດບໍ່ຫຼາຍເນາະ ການສັນຈອນກະ ຖະໜົນຫົນທາງກະໂລ່ງໂຈ້ງ ໂຈ່ງໂປ່ງເຈ່ງເປ່ງເລີຍ. ຊ່ຳຊິວິ່ງຊ່ຳຊິໄປລູກພີ່ເອີຍ ຢຽບເປັນຢຽບເຮົາ ສາຍຍາວ ສາຍຍາວຢ່າງດຽວທຸກຄົນເອີຍ. ນີ້ແຫຼະວິຖີຊີວິດຂອງຄົນລາວມາເຮັດວຽກເຮັດງານຢູ່ເມືອງໄທເນາະ ກະຊິນັ່ງລົດນັ່ງລາເນາະ. ຖ້າເປັນໄປໄດ້ໃຫ້ທຸກຄົນ ຜູ້ໃດທີ່ວ່າເຮັດວຽກເຮັດງານຄືກັນກັບຂ້ອຍເນາະ ງານລະບົບປະປາ ສຸຂາພິບານ ຫຼືວ່າເປັນຊ່າງນີ້ເນາະ ໃຫ້ໄປພັກຢູ່ໜ້າໄຊໜ້າງານດີກວ່າທຸກຄົນເອີຍ ຫຼືວ່າໄປຢູ່ນຳແຄັມເຂົາກໍໄດ້ເນາະ ແຄັມຄົນງານກໍ່ສ້າງຫັ້ນນະທຸກຄົນ ມັນຊິມີແຄັມເນາະ. ແຕ່ສຳລັບຂ້ອຍນີ້ບໍ່ມັກຢູ່ແຄັມທຸກຄົນເອີຍ ເພາະວ່າມັນຢູ່ນຳຄົນຈຳນວນຫຼາຍນະທຸກຄົນ ຈັກແມ່ນຜູ້ໃດຜູ້ໃດເນາະ.